ໂອ້ຍ ພີ່ນ້ອງ ມັນຄ່ຳກ່ອນລະ ບໍ່ເຂົ້າ ບໍ່ເຂົ້າ ພີ່ນ້ອງເອີຍ ມັນຄ່ຳແລ້ວ ຄັນບໍ່ຄ່ຳນີ້ຈະເຂົ້າຢູ່ ພີ່ນ້ອງ ນີ້ ບໍ່ມາຊ້ຳ. ທັກທາຍສະບາຍດີຍາມແລງພີ່ນ້ອງ ຊິອອກມາຕໍ່ນົກຄືເກົ່າພີ່ນ້ອງເອີຍ ນີ້ ຄ່ຳລະ ອອກມາຈຸດນີ້ເບິ່ງ ຢູ່ປ່າໄມ້ສັກບາດນີ້ນະ ກໍຍ້າຍຖິ່ນຍ້າຍຖານ ຊ່ວງນີ້ກໍຈະຟ້າວເບື່ອໜ່າຍກັນເດີພີ່ນ້ອງເອີຍ ເຮັດຄລິບນະ ມີແຕ່ຕໍ່ນົກໄດ໋ພີ່ນ້ອງ ຊ່ວງນີ້ກໍໄດ້ ຕໍ່ນົກຄຸ້ມຫັ້ນແຫຼະພີ່ນ້ອງເອີຍ ສ່ວນຫຼາຍກໍໄດ້ ນີ້ ແຖວນີ້ແຫຼະ ເບິ່ງກ່ອນພີ່ນ້ອງ ຢູ່ນີ້ເປັນປ່າໄມ້ສັກເນາະ ຕອນນີ້ກໍແລງແລ້ວພີ່ນ້ອງເອີຍ ຢາກຄ່ຳແລ້ວ ເສັ້ນທາງມັນໄປທາງໃດເນາະ ຈະຕໍ່ຢູ່ໃສເນາະ ເບິ່ງກ່ອນເດີພີ່ນ້ອງ ກໍບໍ່ຮູ້ວ່າຈະຕໍ່ບ່ອນໃດຫັ້ນ ຕໍ່ຕາມເສັ້ນທາງນີ້ເດີ ຂ້ອຍຈະຕໍ່ຕາມເສັ້ນທາງນີ້ແຫຼະນີ້ພີ່ນ້ອງ ຕໍ່ບ່ອນເສັ້ນທາງຢູ່ນີ້ລະເນາະ ວ່າມັນຊິມາບໍ່? ເອົ້າ ພີ່ນ້ອງ ຈະຕໍ່ແຕ່ໝາຍດຽວນີ້ເດີ ຈັກຈະເຂົ້າບໍ່ເຂົ້າບໍ່ຮູ້ພີ່ນ້ອງ ແລ້ວບ່າວຈັນຈະຕັ້ງກ້ອງຢູ່ນີ້ ເບິ່ງນຳກັນພີ່ນ້ອງ ຕັ້ງກ້ອງຢູ່ນີ້. ໂອ້ຍ ພີ່ນ້ອງ ມັນຄ່ຳກ່ອນລະ ບໍ່ເຂົ້າ ບໍ່ເຂົ້າ ພີ່ນ້ອງເອີຍ ມັນຄ່ຳແລ້ວ ຄັນບໍ່ຄ່ຳນີ້ຈະເຂົ້າຢູ່ພີ່ນ້ອງ ນີ້ ບໍ່ມາຊ້ຳ ມັນຄ່ຳກ່ອນພີ່ນ້ອງ ຂໍອະນຸຍາດເກັບສຽງກ່ອນພີ່ນ້ອງເອີຍ ວ່າຊິໄປຕໍ່ໃໝ່ກໍຄ່ຳແລ້ວພີ່ນ້ອງເອີຍ. ຄ່ຳແລ້ວ ຄ່ຳແລ້ວ. ພີ່ນ້ອງເອີຍ ມັນຄ່ຳອີກແລ້ວ ໄດ້ຕໍ່ແຕ່ໝາຍດຽວເລີຍ ກໍມັນກໍມາຄ່ຳໂພດນະພີ່ນ້ອງ. ເພາະດຽວນີ້ນະ 5 ໂມງ ປະມານ 5 ໂມງ 5 ໂມງເຄິ່ງແລ້ວກໍຄ່ຳແລ້ວນະ 5 ໂມງເຄິ່ງ ດຽວນີ້ 5 ໂມງປາຍກໍມືດແລ້ວນີ້ ຕາເວັນກໍຕົກດິນແລ້ວພີ່ນ້ອງເອີຍ. ອອກໄປເສັ້ນທາງກ່ອນ ບໍ່ໄດ້ພີ່ນ້ອງ ໄປ ຂໍອະນຸຍາດກັບເຮືອນກ່ອນພີ່ນ້ອງເອີຍ. ທາງຫຼັງກໍເປັນເສັ້ນທາງ ໄປທາງຟາມໝູນີ້ກໍໄດ້ ກໍໄປທາງອັນນັ້ນພຸ້ນແຫຼະພີ່ນ້ອງເອີຍເນາະ. ບັນຍາກາດຕອນຄ້າຍຄ່ຳຄ້າຍແລງ ມາຄົນດຽວ ດັກນົກຄົນດຽວ ມາຄ່ຳອີກ ໄດ້ປັກແຕ່ໝາຍດຽວ ປ່າໄມ້ສັກ ແຕ່ມື້ໜ້າຊິມາອີກກ່ອນພີ່ນ້ອງເນາະ. ແຕ່ມັນຄ່ຳໄວໂພດ ດຽວນີ້ ຕາເວັນຕົກດິນແລ້ວ ຢາກມືດລະພີ່ນ້ອງເອີຍ. ເສັ້ນທາງນັ້ນກໍມາແຕ່ທາງພຸ້ນລະພີ່ນ້ອງ. ອັນນີ້ກໍໄປທາງຟາມໝູບ່ອນເຮົາໄປນັ້ນນະພີ່ນ້ອງເອີຍ ນີ້ ສຸດສາຍຕາ. ເອົາ ບາດໜ້າຈຶ່ງຄ່ອຍພໍ້ກັນໃໝ່ຊະພີ່ນ້ອງເອີຍ. ກໍບໍ່ໝານ ກໍບໍ່ໄດ້ກິນດອກພີ່ນ້ອງ ກໍຢ່າຖິ້ມຢ່າປະ ຢ່າລືມຢ່າລາກັນເດີພີ່ນ້ອງເດີ. ຮັກແພງຄືເກົ່າ ສາມັກຄີກັນຕໍ່ພີ່ນ້ອງເອີຍ. ເຫັນແລ້ວກໍເລື່ອນໄປເລື່ອນມາ ກໍເຫັນຄລິບຂອງບ່າວຈັນ ກໍກົດໄລກົດແຊ ກົດຝາກຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈເນາະພີ່ນ້ອງເນາະ. ອຳລາພາຈາກໄປກ່ອນພີ່ນ້ອງເອີຍ ວ່າຊິໃສ່ຕໍ່ກໍຖືວ່າມັນຄ່ຳກ່ອນລະ ກໍໜ້າຊິບໍ່ໄດ້ໃສ່ລະ. ພໍ້ກັນມື້ໜ້າຊະ ບາຍບາຍ. ກົດຕິດຕາມໃຫ້ແດ່ເດີ ກະດິ່ງແຈ້ງເຕືອນພີ່ນ້ອງ.